ສະບາຍດີທຸກຄົນ ສະບາຍດີຕອນແລງ. ມື້ນີ້ເປັນແລງຂອງມື້ວັນທີ 26 ເນາະ ຢູ່ທີ່ນະຄອນຫຼວງວຽງຈັນເຮົາຝົນຕົກ ແຕ່ບໍ່ແຮງດອກ ນີ້ເປັນເມັດເປັນເມັດແບບທຸກຄົນ ເມັດໆເມັດໆແບບນີ້ ບໍ່ແຮງຫຼາຍ. ນີ້ເຮົາຢູ່ສະໜາມບິນ ມາສົ່ງແຂກເມື່ອກີ້ນີ້ ຝົນຕົກ ໄລ່ຝຸ່ນ PM ເນາະ ຝຸ່ນ PM ຫາຍຫຼາຍເຕີບແລ້ວ. ຝຸ່ນ PM ຫຼາຍສອງສາມມື້ຫຼັງ ຕິດອັນດັບທັອບໆ ໃນອັນດັບຕົ້ນໆໂລກເລີຍນະທຸກຄົນ. ຄືວ່າສອງສາມມື້ຫຼັງອັນດັບໜຶ່ງຂອງໂລກວ່າ ເຂົາເຈົ້າມີເຄື່ອງອັນນັ້ນວັດແທກນະ. ຫຼາຍຄົນຖ້າຕິດຕາມຂ່າວດ້ານນີ້ກໍໜ້າຈະຮູ້ເນາະ ມັນກໍລົງເພຈຫຼາຍເພຈຢູ່. ອັນນີ້ດ້ານໜ້າຂອງອາຄານສະໜາມບິນ ສາກົນວັດໄຕວຽງຈັນບ້ານເຮົາ. ດຽວມື້ແລງນີ້ເຮົາຊິໄປຖ່າຍອັນນ່າ ລົດລັດຊື່ລົງອັນນ່າ ບ່ອນອັນນ່າ ບ່ອນອັນນ່າ ແຄມຂອງເນາະ ເຂດເຂົາເຈົ້າໄປເຮັດບູດເບຍລາວຫັ້ນນະ ແຄມຂອງເຂດທ່າພະຈັນ. ດຽວເອົາພາບຂຶ້ນມາໃຫ້ເບິ່ງ ເປັນລົດເບັນເນາະ ຕົກລົງໄປ ຕຳເອົາຫຼັກອັນນັ້ນ ກະຮາວເຫຼັກຫັ້ນ ເຂດເສົາທຸງຫັ້ນລົງໄປລຸ່ມພຸ້ນ. ໂອ້ ຖືວ່າຕຳໄປແຮງສົມຄວນເດ້ ຈົນວ່າຢູ່ລຸ່ມພຸ້ນນະ. ຕົກລົງໄປທ່າໃດເນາະ ລົງໄປຮອດລຸ່ມພຸ້ນ. ໂອ້ ຖືວ່າແຮງສົມຄວນ. ດຽວເອົາພາບຂຶ້ນມາໃຫ້ທຸກທ່ານໄດ້ເບິ່ງ. ຝົນນີ້ຕົກ ເຂົາບໍ່ຕົກແຮງ ມິບໆແບບນີ້. ໄຟປັດນ້ຳຝົນລົດເຂົາເຈົ້ານີ້ເລີ່ມຫ່ຽນລະ ບໍ່ຢາກກ້ຽງປານໃດລະ ພາປັດ ຢາງມັນຕາຍ ລົດບໍລິສັດເນາະ. ດຽວເຮົາຊິເລາະນີ້ກໍກ່ຽວເຂົ້າໄປທາງແຄມຂອງ ສອດອອກໄປທາງຫຼັງຊັງຈຽນ. ຕອນນີ້ປະມານ 14 ໂມງເນາະ 15 ໂມງຍັງລະ 15 ໂມງຍັງ 7. ວັນທິດມື້ນີ້ລົດກໍຄ່ອນຂ້າງວ່າບໍ່ຫຼາຍປານໃດດອກ. ນີ້ລົດແອັບລົດກອກທາງໜ້າເຮົານີ້. ດຽວຊິພາເລາະເສັ້ນທາງແຄມຂອງ ເບິ່ງຟ້າອາກາດເປັນແນວໃດເນາະ. ໂອ້ ເຮົາໄດ້ຈອດອີກບາດໜຶ່ງວະ. ໂອ້ໂຫ ໄດ້ຈອດອີກ ໄປບໍ່ທັນລະ. ລົດກໍຫຼາຍຢູ່ເດ້ ສັນຈອນນະ ເຖິງວ່າຈະເປັນວັນທິດ ແຕ່ວ່າລົດຫຼາຍ. ອັນນີ້ເປັນໂຮງແຮມຂອງຈີ້ລົດທາງໜ້າເຮົາ ໂຮງແຮມຈີ້ວຽງຈັນແມ່ຂອງເນາະ ໂຕຢູ່ແຄມຂອງ ໂຕເປີດໃໝ່ ເຮົາໄປອັບເດດເລື້ອຍໆ. ຟ້າຄຶ້ມໆແບບນີ້ທຸກຄົນເອີຍ. ນີ້ເຮົາອອກມາທີ່ສະໜາມບິນ ຢູ່ປະຕູທາງໂຂງ ຢູ່ປະຕູໂຂງ. ມື້ວານນີ້ ໂອ້ ໄປຫຼິ້ນນຳໝູ່ຢູ່ທາງປາກ ແມ່ນຫຍັງ ຈັນສະຫວ່າງ ຮ້ານປີ້ງແວ່ ຊອຍນິຍົມ 2. ຜູ້ສາວຫຼາຍ ຜູ້ສາວອັນນ່າ ເຂົາເຈົ້າມາເສີບຍິນເບຍ ເຂົາເຈົ້າກໍຕ້ອນຮັບແຂກດີຢູ່. ເຮົາໄປເຂົາເຈົ້າກໍມານັ່ງ ບາງ ເຂົາເຈົ້າເສຍເດ້ ມານັ່ງຜູ້ສາວ ເປັນລັກສະນະຄືຜູ້ສາວ PR ເວົ້າໄປແລ້ວ ເຂົາເຈົ້າກໍມາຍິນເຫຼົ້າຍິນເບຍຫຍັງປະມານນີ້. ໂອ້ ນີ້ຜູ້ສາວ ຄືບໍ່ຂຶ້ນລົດເນາະ ຍ່າງໄປ ສາວຈີນຫວາ. ຖ້າເບື້ອງນີ້ເນາະ ເບື້ອງອັນລົດອອກມາຕົວນີ້ເນາະ ນີ້ອອກມາທາງໃນ ເປັນບ້ານເມືອງວາທົ່ງ. ຕົວນີ້ເປັນຫ້າແຍກເດ້ຕົວນີ້ ຖ້າຕົວນີ້ໄປເວັດແລ້ວເຮົາຈຶ່ງໄດ້ໄປ. ຈະແລ່ນຊື່ແຄມຂອງ ລຽບແຄມຂອງໄປໃຫ້ລຽບ ແລ້ວກໍສອດອອກທາງນັ້ນພຸ້ນ ທາງຫຼັງງານຕະຫຼາດກົກໂພ ລຽບແຄມຂອງພຸ້ນເລີຍແຫຼະ ແລ້ວກໍສອດເຂົ້າມາທາງດ້ານຫຼັງຂອງຊ່າງຈຽງ. ຝົນຕົກແບບນີ້ ເຮົາຊິໄດ້ໄປຖ່າຍອັນແຄມຂອງບໍ່? ມື້ແລງເຮົາຊິໄປທາງນັ້ນ ໄປເລາະຍ່າງແຖວນັ້ນ. ແຕ່ວ່າຝົນຕົກແບບນີ້ ຝົນຕົກ ຝົນຕົກ. ໂອ້ ເລີ່ມແຮງແລ້ວບາດນີ້. ນີ້ເຂົາເຈົ້າຕັ້ງເຄນນີ້ ເຂົາເຈົ້າຊິເຮັດຫຍັງນີ້? ເຂົາເຈົ້າແປງອັນນີ້. ໂອ້ ມີໂຄງການຂຶ້ນນີ້ອີກເດ້ນີ້ ເຫັນບໍ່? ມີຕຶກກຳລັງຈະຂຶ້ນນີ້ອີກເດ້ນີ້ ທຸກຄົນເຫັນບໍ່? ຈະເປັນຕຶກຄົນຈີນນີ້ ກຳລັງຈະເຮັດ. ໂອ້ ສູງເດ້ນີ້. ມີໂຮງແຮມຈະຂຶ້ນນີ້ອີກເດີທຸກຄົນ. ຕຶກອາຄານສູງຈະຂຶ້ນນີ້ອີກແລ້ວ. ເບິ່ງຄືຊິເປັນຂອງຈີນເບິ່ງ. ໂອ້ ລຽບແຄມຂອງແລ້ວທຸກຄົນບັດນີ້. ຈະເອົາແວ່ນລົງ. ຂອງ ໂອ້ ທາງຫຼັງເຮົາ ບ່ອນເຮົາມາເມື່ອກີ້ ມີຕຶກຂຶ້ນຫັ້ນອີກເນາະ, ໂສມຕຶກໃໝ່ຂຶ້ນຫັ້ນອີກ, ຕຶກຂຶ້ນມາອີກແລ້ວ ເຂດສະໜາມບິນສາກົນວັດໄຕ. ດຽວມື້ໜ້າຊິມາອັບເດດ. ໄຟຕາມຝົນບໍ່ອັດຕະໂນມັດຫວາ? ໂອ້ ຕົກແຮງເຕີບເລີຍ ຝົນນີ້ກໍໄດ້. ມີຈັງຫວະເຫຼືອດຽວເລີຍ ໄຟປານນ້ຳຝົນນີ້ ມັນບໍ່ນັ້ນໃຫ້ເຮົາເລີຍ. ໂອ້ ແຮງເຕີບເດ້ຝົນ. ໄປຕົວນີ້ ອອກໄປຕະຫຼາດກົກໂພໄປນີ້. ໄປທາງນີ້. ເຂດບ້ານໜອງປາໄນທາງໜ້າເຮົານີ້. ໂອ້ ນີ້ເຂົາເຈົ້າກຳລັງເຮັດເຮືອນນີ້. ມີຕຶກສູງຂຶ້ນບ່ອນນັ້ນ ເຮົາອ້ອມມາເມື່ອກີ້ ໂອ້ ຫຼາຍຊັ້ນເດ້. ມື້ໜ້າຊິໄປນັບເບິ່ງກ່ອນ ລະດັບ 10 ຊັ້ນພຸ້ນບໍ່ ເບິ່ງ ຂຶ້ນເລື້ອຍໆເນາະ. ຍັງມີເສົາແອນເຕັນແບບນີ້. ໂອ້ ທາງໜ້າຍັງມີຕົ້ນໂຄໃຫຍ່ເລີຍບໍ່ເນາະ. ນີ້ຕົ້ນໂຄຍັງເຫຼືອງອຶມໆຢູ່ນີ້. ໂອ້ໂຫ ລົດຫຼາຍເດ້. ພົບກັນໃໝ່ທຸກຄົນ ຄລິບນີ້ນະ ຖ່າຍໃຫ້ທຸກຄົນໄດ້ເບິ່ງຈະປະມານນັ້ນລະເນາະ.